ສອງໜ່ວຍພັກຮາກຖານຮັບມະຫາຊົນກ້າວໜ້າເຂົ້າເປັນສະມາຊິກພັກໃໝ່ ພ້ອມທັງເລື່ອນສະມາຊິກພັກສຳຮອງເປັນສົມບູນ. ວັນທີ 6 ມິຖຸນາ 2025 ນີ້, ໜ່ວຍພັກຮາກຖານອົງການກາແດງແຂວງຈຳປາສັກ ແລະ ໜ່ວຍພັກຮາກຖານສະຫະພັນກຳມະບານແຂວງຈຳປາສັກ ໄດ້ຈັດພິທີຮັບມະຫາຊົນກ້າວໜ້າດີເດັ່ນເຂົ້າເປັນສະມາຊິກພັກສຳຮອງ ແລະ ເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນຂອງພັກປະຊາຊົນປະຕິວັດລາວ. ພິທີຈັດຂຶ້ນຢູ່ທີ່ອົງການກາແດງແຂວງ ໂດຍການເຂົ້າຮ່ວມຂອງສະຫາຍ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ປະທານອົງການກວດກາພັກແຂວງ, ມີສະຫາຍ ນາງ ວັນຄຳ ເພັດສະໝອນ ເລຂາໜ່ວຍພັກຮາກຖານອົງການກາແດງແຂວງ, ສະຫາຍ ສີທາ ພິມມະສອນ ຄະນະໜ່ວຍພັກຮາກຖານສະຫະພັນກຳມະບານແຂວງ, ມີຄະນະກຳມະການຄຸ້ມຄອງປ້ອງກັນພັກຂັ້ນແຂວງ ພ້ອມດ້ວຍສະມາຊິກພັກສົມບູນສຳຮອງ ແລະ ມະຫາຊົນກ້າວໜ້າດີເດັ່ນໃນສອງໜ່ວຍພັກດັ່ງກ່າວເຂົ້າຮ່ວມ. ໃນພິທີມະຫາຊົນກ້າວໜ້າດີເດັ່ນ ໄດ້ຜ່ານຄຳຮ້ອງຂໍເຂົ້າເປັນສະມາຊິກພັກສຳຮອງຂອງພັກປະຊາຊົນປະຕິວັດລາວ. ພ້ອມນີ້ ສະມາຊິກພັກສຳຮອງທີ່ເລື່ອນເປັນສະມາຊິກພັກສົມບູນ ກໍໄດ້ຜ່ານບົດສຳຫຼວດການເຄື່ອນໄຫວວຽກງານໃນໄລຍະເປັນສະມາຊິກພັກສຳຮອງ 1 ປີຜ່ານມາ, ພ້ອມທັງກ່າວຄຳປະຕິຍານຕົນເອງ ເພື່ອຂໍເຂົ້າເປັນສະມາຊິກພັກສົມບູນ ແລະ ສະມາຊິກພັກສຳຮອງຂອງພັກປະຊາຊົນປະຕິວັດລາວ ແລະ ຈະສືບຕໍ່ອອກແຮງຝຶກຝົນຫຼໍ່ຫຼອມຕົນເອງ ທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ຄວາມຮູ້ຄວາມສາມາດ ເປັນແບບຢ່າງນຳໜ້າໃຫ້ແກ່ມະຫາຊົນໃນທຸກຂົງເຂດວຽກງານ ແລະ ມີຄວາມບໍລິສຸດສັດຊື່, ຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ, ຍາມໃດກໍຖືເອົາຜົນປະໂຫຍດສ່ວນລວມເປັນຫຼັກ, ດຸໝັ່ນຫ້າວຫັນປະຕິບັດໜ້າທີ່ຕໍ່ການຈັດຕັ້ງມອບໝາຍໃຫ້ຢ່າງມີຜົນສຳເລັດ. ໃນພິທີ ສະຫາຍ ໄຊຊະນະ ສຸວັນນະເມທີ ຕາງໜ້າຄະນະຈັດຕັ້ງແຂວງ ໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການອະນຸມັດຮັບຮອງເອົາມະຫາຊົນກ້າວໜ້າດີເດັ່ນ ຈາກໜ່ວຍພັກຮາກຖານສະຫະພັນກຳມະບານແຂວງ ຄື ສະຫາຍ ເພັດສະໝອນ ໝື່ນຕ່າງ ໜ່ວຍພັກຮາກຖານສະຫະພັນກຳມະບານແຂວງ, ສະຫາຍ ນາງ ບັງອອນ ສີສະຫວັດ ໜ່ວຍພັກຮາກຖານອົງການກາແດງແຂວງ ແລະ ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການອະນຸມັດເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນຂອງໜ່ວຍພັກຮາກຖານອົງການກາແດງ ຄື ສະຫາຍ ນາງ ວິໄລວັນ ວຸດທິປັນຍາ, ສະຫາຍ ນາງ ໄຊຍະກອນ ແກ້ວທິບພາວັນ. ຈາກນັ້ນ ສະຫາຍ ນາງ ວັນຄຳ ເພັດສະໝອນ ເລຂາໜ່ວຍພັກອົງການກາແດງ ຕາງໜ້າໃຫ້ສອງໜ່ວຍພັກ ກ່າວຮັບເອົາບັນດາສະມາຊິກພັກສຳຮອງ ແລະ ສະມາຊິກພັກສົມບູນໃໝ່ ຕາມມະຕິຕົກລົງຂອງຄະນະປະຈຳພັກແຂວງ, ພ້ອມທັງອະທິບາຍສິດໜ້າທີ່ຂໍ້ຫ້າມຂອງສະມາຊິກພັກ ໃຫ້ສະມາຊິກພັກສຳຮອງສົມບູນໃໝ່ໄດ້ຮັບຮູ້ ແລະ ເຂົ້າໃຈຕື່ມອີກ. ໂອກາດນີ້ ສະຫາຍ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ປະທານອົງການກວດກາພັກແຂວງ ກໍໄດ້ໃຫ້ກຽດມອບມະຕິຕົກລົງຂອງຄະນະປະຈຳພັກແຂວງ ໃຫ້ແກ່ມະຫາຊົນກ້າວໜ້າດີເດັ່ນ ທີ່ຮັບເຂົ້າເປັນສະມາຊິກພັກສຳຮອງ ແລະ ສະມາຊິກພັກສົມບູນ ທີ່ໄດ້ເລື່ອນເປັນສະມາຊິກພັກສົມບູນໃໝ່. ຕອນທ້າຍພິທີ ສະຫາຍ ປະດິດ ວັນນະລັດສະໝີ ກໍໄດ້ມີຄຳເຫັນໂອ້ລົມ ຊີ້ທິດເຍືອງທາງ ໂດຍເນັ້ນໃຫ້ບັນດາສະຫາຍສະມາຊິກພັກສົມບູນໃໝ່ ແລະ ສະມາຊິກພັກສຳຮອງໃໝ່ ສືບຕໍ່ປະຕິບັດບັນດາກົດລະບຽບຂອງພັກປະຊາຊົນປະຕິວັດລາວວາງອອກຢ່າງເຂັ້ມງວດ, ປະກອບສ່ວນຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ ທີ່ຄະນະໜ່ວຍພັກຮາກຖານຂັ້ນຂອງຕົນວາງອອກໃຫ້ມີຜົນສຳເລັດ ແລະ ເປັນແບບຢ່າງນຳໜ້າແກ່ມະຫາຊົນ, ຕັ້ງໜ້າຈັດຕັ້ງແນວທາງຂອງພັກໃນແຕ່ລະໄລຍະ ເພື່ອປະກອບສ່ວນໃນການກໍ່ສ້າງພັກໃຫ້ມີຄວາມປອດໃສ, ເຂັ້ມແຂງ, ໜັກແໜ້ນ.